ທ່ານຜູ້ຊົມ ມາປິດທ້າຍກັນທີ່ຂ່າວ. ປີນີ້ມີຊ້າງສາມເຊືອກເຂົ້າຮ່ວມພິທີເປີດງານບຸນນະມັດສະການຜາສາດຫີນວັດພູປະຈຳປີ 2026 ພ້ອມການສະເຫຼີມສະຫຼອງວັດພູເຂົ້າເປັນມໍລະດົກໂລກຄົບຮອບ 25 ປີ. ຕອນບ່າຍຂອງວັນທີ 27 ມັງກອນ 2026 ຜ່ານມານີ້, ທາງທີມງານຂ່າວເມືອງຈຳປາສັກ ໄດ້ສຳພາດທ່ານພະອາຈານປະລິນຍາເອກ ແສງສະຫວັນ ສິລິຈັນໂທ ຄະນະປະຈຳບໍລິຫານງານອົງການພຸດທະສາສະໜາສຳພັນລາວ, ຫົວໜ້າກຳມາທິການຕ່າງປະເທດ ໄດ້ໃຫ້ສຳພາດຕໍ່ສື່ມວນຊົນ ທີ່ໄດ້ນຳເອົາຊ້າງໃຫຍ່ສາມເຊືອກມາຈາກວັດຈອມເພັດ ນະຄອນປາກເຊ ມາຮັບໃຊ້ໃນງານບຸນນະມັດສະການຜາສາດຫີນວັດພູຈຳປາສັກ ແລະ ການສະເຫຼີມສະຫຼອງວັດພູຈຳປາສັກ ໄດ້ເຂົ້າເປັນມໍລະດົກໂລກຄົບຮອບ 25 ປີ ທີ່ຜາສາດຫີນວັດພູຈຳປາສັກ, ເຊິ່ງທ່ານພະອາຈານໄດ້ກ່າວວ່າ. ໃນນັ້ນກໍແມ່ນທາງອາຈານເອງກໍມີຄວາມພາກປີຕິຍິນດີທີ່ໄດ້ນຳຊ້າງຈາກວັດຈອມເພັດຂອງພວກເຮົາຢູ່ນະຄອນປາກເຊ ຊຶ່ງໄດ້ນຳມາສາມເຊືອກ, ຊຶ່ງເຊືອກທີໜຶ່ງປະຈຳຢູ່ວັດ ເພື່ອມາໃນທີ່ນີ້ກໍເປັນມາຄັ້ງທຳອິດປະຖົມມະລຶກ ໂດຍໄດ້ຮັບອະນຸຍາດຈາກການຈັດຕັ້ງທຸກໆພາກສ່ວນໃນຂະບວນການຈັດງານໃນປີນີ້ຂອງວັດພູເຮົາ ແລະ ດັ່ງນັ້ນ ເພື່ອສືບສານວັດທະນະທຳ ແລະ ຮີດຄອງປະເພນີ ຊ້າງນີ້ກໍຕິດພັນກັບວັດພູຂອງເຮົາ ກໍແນ່ນອນແລ້ວ ການສ້າງໃນສະໄໝດຶກດຳບັນ ກໍຄືສະໄໝບູຮານ ກໍໄດ້ໃຊ້ແຮງສັດ ຫຼືວ່າແຮງຄົນເປັນກຳລັງສຳຄັນ. ດັ່ງນັ້ນ ວ່າທາງອາຈານເອງກໍພາກພູມໃຈທີ່ໄດ້ເອົາຊ້າງສາມເຊືອກນີ້ມາເປັນເອກອ້າງ ແລະ ກໍຖືວ່າຍົກສູງກ່ຽວກັບສັດຄູ່ບ້ານ ສັດຄູ່ເມືອງຂອງປະເທດຂອງເຮົາ ແລະ ກໍເພື່ອດຶງດູດນັກທ່ອງທ່ຽວຜູ້ທີ່ມັກໃຝ່ໃນການອະນຸລັກສັດຄືຊ້າງຂອງເຮົາທີ່ຍັງເຫຼືອຫຼຸດລ່ອຍໄປລົງ ກໍເພື່ອສົ່ງເສີມ ເພື່ອອະນຸລັກ ສອດຄ່ອງກັບກ່ຽວກັບຂະບວນການຟື້ນຟູອະນຸລັກຊ້າງຢູ່ໃນປະເທດເຮົາໃຫ້ຄົງຍືນຖາວອນ. ດັ່ງນັ້ນ ທາງອາຈານເອງຂໍແຜ່ສັດທານຳອອກຍາດໂຍມ ພໍ່ແມ່ປະຊາຊົນ ຢູ່ໃກ້ໄກ ທັງພາຍໃນຕ່າງປະເທດ ຂໍເຊີນຊວນມາຮ່ວມບຸນນະມັດສະການຜາສາດຫີນວັດພູຂອງເຮົາໃນປີນີ້ ເພື່ອເປັນການສິລິມົງຄົນ ແລະ ເພື່ອເປັນການສົ່ງເສີມ ແລະ ກະອະນຸລັກຮີດຄອງປະເພນີຂອງພວກເຮົາໃຫ້ສືບທອດຊົ່ວລູກຊົ່ວຫຼານສືບຕໍ່ໄປ. ຂໍຂອບໃຈ. ທ່ານຜູ້ຊົມ, ມາຮອດນີ້ ການນຳສະເໜີຂ່າວທ້ອງຖິ່ນປະຈຳວັນກໍໄດ້ສິ້ນສຸດລົງແລ້ວ. ຂໍຂອບໃຈບັນດາທ່ານທີ່ໃຫ້ກຽດຕິດຕາມຮັບຊົມ. ສະບາຍດີ.